ເມືອງຈຳປາສັກຈັດພິທີປາຖະກະຖາສີວັນປະຫວັດສາດຂອງຊາດ. ວັນທີ 23 ກໍລະກົດ 2026 ເມືອງຈຳປາສັກໄດ້ຈັດພິທີປາຖະກະຖາສີວັນປະຫວັດສາດຂອງຊາດຂຶ້ນ ໂດຍການເຂົ້າຮ່ວມເປັນປະທານຂອງທ່ານ ຄຳພູ ສີພົມມາ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ທ່ານ ຄຳພູ ສີພົມມາ ໄດ້ຜ່ານເອກະສານຫວນຄືນມູນເຊື້ອວັນເກີດຂອງປະທານສຸພານຸວົງ ຄົບຮອບ 117 ປີ ເຊິ່ງທ່ານເປັນຜູ້ນຳປະຕິວັດຜູ້ຍິ່ງໃຫຍ່ ແລະ ເປັນປະທານປະເທດຜູ້ທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ຕະຫຼອດຊີວິດຂອງທ່ານໄດ້ອຸທິດກຳລັງກາຍ, ກຳລັງສະຕິປັນຍາ ແລະ ຄວາມສາມາດ ເພື່ອພາລະກິດປົດປ່ອຍຊາດ, ສ້າງຕັ້ງ ແລະ ພັດທະນາປະເທດ. ຄຸນງາມຄວາມດີ ແລະ ແບບຢ່າງຂອງທ່ານຈະຍັງຄົງເປັນມໍລະດົກອັນລ້ຳຄ່າໃຫ້ຄົນຮຸ່ນຫຼັງໄດ້ສຶກສາ ແລະ ສືບທອດຕະຫຼອດໄປ. ພ້ອມກັນນັ້ນ, ສາຍພົວພັນພິເສດລາວ-ຫວຽດນາມທີ່ສະສົມມາໂດຍບັນດາຜູ້ນຳຮຸ່ນກ່ອນ ໄດ້ກາຍເປັນສົມບັດອັນລ້ຳຄ່າຂອງສອງຊາດ. ສົນທິສັນຍາມິດຕະພາບ ແລະ ການຮ່ວມມືໄດ້ຄົບຮອບ 49 ປີ. ຈາກນັ້ນ, ທ່ານ ສຸກິດຕາ ອິນທະຈັກ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ກໍໄດ້ຜ່ານເອກະສານວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມ ຄົບຮອບ 64 ປີ. ການສ້າງຕັ້ງສາຍພົວພັນການທູດໄດ້ເປັນພື້ນຖານທາງນິຕິກຳ ແລະ ການເມືອງທີ່ໝັ້ນຄົງໃຫ້ແກ່ການຮ່ວມມືລະຫວ່າງສອງປະເທດ ຂະຫຍາຍຕົວຕໍ່ເນື່ອງໃນທຸກດ້ານ ທັງການເມືອງ, ເສດຖະກິດ, ການປ້ອງກັນຊາດ, ຄວາມໝັ້ນຄົງ, ການສຶກສາ ແລະ ວັດທະນະທຳ. ທ່ານນາງ ວຽງສະໄໝ ນາມແກ່ນທ້າວ ກຳມະການພັກເມືອງ, ປະທານສະຫະພັນແມ່ຍິງເມືອງ ໄດ້ຜ່ານເອກະສານການກຳເນີດ ແລະ ການເຕີບໃຫຍ່ຂອງສະຫະພັນແມ່ຍິງລາວໃນອະດີດຈົນຮອດປັດຈຸບັນ ຕາມແຕ່ລະໄລຍະ. ສະຫະພັນແມ່ຍິງລາວຕະຫຼອດ 71 ປີ ໄດ້ສະແດງບົດບາດສຳຄັນໃນການລະດົມແມ່ຍິງທົ່ວປະເທດເຂົ້າຮ່ວມພາລະກິດປະຕິວັດ, ການພັດທະນາປະເທດ, ການສົ່ງເສີມຄວາມສະເໝີພາບຍິງຊາຍ, ການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍ. ໃນໂອກາດອັນສຳຄັນນີ້, ພວກເຮົາຄວນຮ່ວມກັນຫວນຄືນຄຸນງາມຄວາມດີ ແລະ ບົດຮຽນທາງປະຫວັດສາດ, ສືບຕໍ່ສົ່ງເສີມຄວາມຮັກຊາດ, ຄວາມສາມັກຄີ, ຄວາມຮັບຜິດຊອບ ແລະ ຄວາມມຸ່ງໝັ້ນໃນການປະຕິບັດໜ້າທີ່ ເພື່ອປະກອບສ່ວນສ້າງສາປະເທດຊາດໃຫ້ຈະເລີນກ້າວໜ້າ, ມີສັນຕິພາບ ແລະ ພັດທະນາຢ່າງຍືນຍົງ.